ກະສະບາຍດີ ແລະ ສະຫວັດດີຈ້າ ພີ່ FC ທຸກຄົນເນາະ ທາງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວ. ມື້ນີ້ຊິພາພີ່ນ້ອງມາເບິ່ງວິຖີຊີວິດຂອງຊາວລາວເຮົາເນາະ ລົງເຕົາແລ້ວ ແລ້ວກໍມາຈົກເຕົາເກັບຖ່ານເນາະພີ່ນ້ອງ ວ່າເປັນແບບໃດ. ພາໄປເບິ່ງກັນເລີຍ. ນີ້ ອັນນີ້ຄືຖ່ານ ຖ່ານເຮົາຈົກຂຶ້ນມາຈາກເຕົາເນາະທຸກຄົນ. ຈົກແບບວ່າເຮົາເອົາສ້ວນ ສ້ວນ ສ້ວນຂຶ້ນມາເດ້ ແບບວ່າບໍ່ທັນໄດ້ລົງໄປເກັບຂ້າງລຸ່ມມັນ. ມີຖ່ານອັນມອດແດ່ ບໍ່ມອດແດ່ ໂຕບໍ່ມອດເຮົາກໍເອົານ້ຳຫົດໃສ່ ໃຫ້ມັນໄຟມອດຊະກ່ອນ. ຄັນຊິປະໄວ້ກໍຢ້ານເພິ່ນໄໝ້ເບິດເດ້ທຸກຄົນ. ມອດເບິດແລ້ວກະ ເຮົາຊິເກັບເອົາໂຕມັນແຫ້ງກ່ອນ ໂຕອັນເຮົາມອດໄຟເອົາກະມື້ອື່ນຈັ່ງຊິເກັບ ເພາະວ່າມັນຍັງປຽກຫັ້ນເດ້. ຄັນເຮົາໄປດັງໄຟອັນຖ່ານປຽກມັນກະບໍ່ຕິດດອກ. ກະວ່າຊິໄດ້ຈັກສອບທຸກຄົນ ມາລຸ້ນເບິ່ງກັນເນາະວ່າຊິໄດ້ຈັກສອບ. ນີ້ ຕອນນີ້ກະຊິມາເກັບຖ່ານທຸກຄົນ ກຳລັງເລືອກ. ມາລຸ້ນນຳກັນເນາະພີ່ນ້ອງວ່າຊິໄດ້ຈັກສອບ. ໄດ້ເທົ່າໃດກໍເອົາພີ່ນ້ອງ. ມັນໂຕສຸດ ໂຕໄໝ້ແດ່ ໂຕບໍ່ໄໝ້ແດ່ເນາະ. ນີ້ ໃສ່ກະສອບຫົວອາຫານ ເພາະວ່າສາວຍິງເພິ່ນລ້ຽງໝູແລ້ວ ເພິ່ນມີແຕ່ກະສອບອັນນີ້ ມາໃສ່ແຕ່ກະສອບອັນນີ້. ເປັນຖົງຢາງ ເຂົາຈົກອອກຖົງຢາງ ໃສ່ຕາກອອກ ກາວເຂົາ. ໂອ້ຍ ມັນຊິໄດ້ໃສ່ຖ່ານຈັກເທື່ອ ເພາະວ່າມັນເປັນກະສອບອາຫານ ແລ້ວກໍໃສ່ກະສອບກັບຖົງຢາງນຳກັນ. ມາ ມາເກັບຖ່ານນຳກັນເດີພີ່ນ້ອງ ເກັບຖ່ານຊ່ອຍແດ່ເດີ. ເກັບຖ່ານຊ່ອຍ ຊ່ອຍແດ່ເດີ ຊ່ອຍສອງສາວນີ້. ສະບາຍດີພີ່ນ້ອງ ລືມສະບາຍດີກ້ອງທາງອື່ນ. ສະບາຍດີເດີທຸກຄົນ. ລືມສະບາຍດີກ້ອງ. ທຸລະກິດເນາະ ທຸລະກິດດຳ ທຸລະກິດມືດທຸກຄົນ. ທຸລະກິດດຳ ທຸລະກິດມືດ. ເວລາບໍ່ມີເງິນຊື້ບັດເຕີມເງິນ ກໍຊິພາກັນຂາຍຖ່ານ ພໍໄດ້ບັດເຕີມເງິນເນາະ. ແມ່ນແລ້ວ. ງົວກໍມາລຸມເບິ່ງຢູ່. ໂອ້ ບັງຂ້ອຍ. ເອົ້າ ງົວວ່າ ຄຸນເຮັດອະໄລ ງົວວ່າ. ຈ໊ະເອ ບັງເຂົາ ຊິໄດ້ອອກໝວກ. ບໍ່ຕ້ອງໃສ່ດອກເນາະທຸກຄົນ. ບໍ່ຕ້ອງຢ້ານດຳດອກນະ. ບໍ່ຕ້ອງຢ້ານດຳດອກ ເພາະວ່າຄົນດຳຢູ່ແລ້ວ. ບໍ່ຕ້ອງຢ້ານດຳດອກ ເພາະວ່າເຮົາຄົນດຳຢູ່ແລ້ວ. ແມ່ນແລ້ວ. ແມ່ນ ແມ່ນ. ເກັບຖ່ານ ອັນນີ້ແຫຼະເຂົາເອີ້ນວ່າຄົນເອົາຖ່ານ ບໍ່ແມ່ນຄົນບໍ່ເອົາຖ່ານພີ່ນ້ອງ. ສາວຍິງກັບສາວເອິນນະເປັນຄົນເອົາຖ່ານຢູ່ເດີ ເຫັນວ່າກໍໄດ້. ຖ່ານຫຍັງ ຖ່ານໜັງ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຊາວລາວ. ໝົນກົ້ນສຸກ ຫຼັງສູ່ຟ້າ ໜ້າສູ່ດິນ. ລາງຄົນປູກຂ່າວ່າ ອັນບໍ່ມີຂ່າ ແລ້ວໄປປູກຂ່າ ອັນກໍເອີ້ນຄົນບໍ່ເອົາຖ່ານ ແລ້ວກໍເລີຍມາເຮັດຖ່ານພີ່ນ້ອງ. ມັນກໍມີແນວເວົ້າເອີ. ເວົ້າໄປນີ້ແຫຼະ ໃຫ້ກຳລັງໃຈຕົວເອງ ໃຫ້ກຳລັງໃຈຕົວເອງບໍ? ເອີ. ສາວຍິງເພິ່ນລົງເຕົາໄດ້ຈັກມື້ກໍສາວຍິງ? ສອງ ສອງມື້ ສາມມື້ ມື້ທີສີ່ກໍໄດ້ມາຂວັດ. ຕອນລົງເຕົາໂອບເຕົານະຫຼາຍຄົນໄດ໋ ບັດຕອນເກັບນະສອງຄົນ. ຈັກໄປໃສເບິດບໍ? ເຂົາມາຂວັດໃຫ້ ເຂົາກໍໄປ. ຍົກໄປຮຽນຄົນຕຽມກະສອບ ປ້າດ ໜັກແຮງອີ່ຫຼີ ຊິຍົກໄປໄດ້ຢູ່ບໍ່ນີ້? ໜັກບໍ່? ໜັກ ໜັກ ໄປໄດ້ຢູ່ ຕື່ນເລີຍ ຕື່ນເລີຍ. ກຳລັງໄດ້ສອບໜຶ່ງ ກຳລັງໄດ້ຖ່ານສາມສອບ ສອບທີສີ່ນີ້ທຸກຄົນ. ເປັນຖ່ານ ທີ່ເຫຼືອກະມື້ອື່ນ ທີ່ເຫຼືອກະຊິເກັບມື້ອື່ນເຊົ້າ. ຮ້ອນຄົນ ຮ້ອນແຮງອີ່ຫຼີ ດຽວເປັນນຳເຮັດວຽກບໍ່ເນາະ. ໄງງ່ອງ ໄງງ່ອງ. ມັນຄືທາງໃໝ່. ນີ້ທຸກຄົນ ໄດ້ສີ່ສອບພໍດີມືດ ກະມືດເຕີບຢູ່ ມັນຄ່ຳປານໃດ. ຍັງອີກໜ້ອຍໜຶ່ງນີ້ ມັນຍັງປຽກຫັ້ນເດ້ ມັນຍັງປຽກແຫຼະ ຊິຖ້າເກັບມື້ອື່ນເຊົ້າ ເພາະວ່າໂຕນີ້ນະມັນພໍມອດແລ້ວ ເອົານ້ຳຫົດເອົາແລ້ວມັນຍັງປຽກຢູ່. ຖ້າໃຫ້ຖ່ານແຫ້ງສາກ່ອນພຸ້ນແຫຼະ ຈັ່ງຊິເກັບ. ກຳລັງໄດ້ສີ່ສອບແລ້ວ ທີ່ເຫຼືອຢູ່ນີ້ກໍຊິປະມານໄດ້ອີກສອບໜຶ່ງ ພໍດີເປັນຫ້າ. ປ້າ ຂ້ອຍເກັບຖ່ານແລ້ວທຸກຄົນ ມືກໍເລັບລະດຳໆ. ໂອ້ ເຫັນຢູ່ບໍ່? ເພາະວ່າສາວຍິງນະໃສ່ສົບມື ເຮົາລະບໍ່ໄດ້ໃສ່ ເພິ່ນບໍ່ໄດ້ໃສ່ທຸກຄົນ. ຈົນມືດຈົນຄ່ຳ ໄດ້ປະມານສີ່ສອບ ຍັງອີກປະມານອີກສອບໜຶ່ງ ໂຕທີ່ເຫຼືອເນາະ. ມື້ເຊົ້າສາວຍິງເພິ່ນກໍຊິມາເກັບ. ເພິ່ນຍັງປຽກ ແມ່ນ ກໍເລີຍບໍ່ເກັບນະທຸກຄົນ. ຄັນແມ່ນວ່າເພິ່ນບໍ່ປຽກ ຊິເກັບໃຫ້ມັນແລ້ວເລີຍ. ແມ່ນ ໂອເຄເນາະທຸກຄົນ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ສອງສາວນີ້ເດີຈ້າ. ສຳລັບມື້ນີ້ກໍສະບາຍດີ ແລະ ສະຫວັດດີຈ້າ ບາຍບາຍ.